ບາຍດີ ສະບາຍດີພີ່ນ້ອງ ຕອນນີ້ບ່າວສົມບູນກໍຢູ່ເຮືອນເດີພີ່ນ້ອງເດີ ທັກທາຍສະບາຍດີເນາະພີ່ນ້ອງເນາະ. ຕອນນີ້ບ່າວສົມບູນກຳລັງຊິເດີນທາງໄປສົ່ງເຄື່ອງພີ່ນ້ອງ ດຽວເຮົາຊິໄປຕິດຕາມນຳກັນພີ່ນ້ອງ. ຕອນນີ້ບ່າວສົມບູນກໍກະກຽມເຄື່ອງຮຽບຮ້ອຍແລ້ວເນາະພີ່ນ້ອງເນາະ ກຳລັງຊິເດີນທາງເຂົ້າສະຫວັນພີ່ນ້ອງ. ດຽວເຮົາຊິເຂົ້າໄປເບິ່ງເນາະ ບັນຍາກາດທາງໃນພີ່ນ້ອງ ວ່າມັນຝົນຕົກຊ່ຳໆ ເປັນຫຍັງມື້ນີ້ກໍຄືວ່າແຫຼະເນາະພີ່ນ້ອງ ມາສວຍໆໜ້ອຍໜຶ່ງເດີພີ່ນ້ອງເດີ ທັກທາຍສະບາຍດີພີ່ນ້ອງ. ນ້ອງ ທັກທາຍສະບາຍດີເນາະພີ່ນ້ອງເນາະ FC ທຸກທ່ານທີ່ເຂົ້າມາຕິດຕາມຊົມບ່າວສົມບູນ ນະວິໄລ ພີ່ນ້ອງເອີຍ ທັກທາຍສະບາຍດີເນາະລູກ ສະບາຍດີ ສະບາຍດີ ຫັ້ນເດ້ລູກຊາຍໂທນເດ້ນີ້ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີ. ສະບາຍດີພີ່ນ້ອງ ຕອນນີ້ກຳລັງເດີນທາງລົງສະຫວັນເດີພີ່ນ້ອງເດີ ທັກທາຍສະບາຍດີເນາະພີ່ນ້ອງເນາະ FC ທຸກທ່ານທີ່ເຂົ້າມາຕິດຕາມບ່າວສົມບູນພີ່ນ້ອງເອີຍ. ຕອນນີ້ກຳລັງເດີນທາງລົງສະຫວັນພີ່ນ້ອງ ສົ່ງເຄື່ອງເນາະພີ່ນ້ອງເນາະ. ອັນນີ້ກໍເປັນພາບບັນຍາກາດຖະໜົນເລກທີ 9 ເດີພີ່ນ້ອງເດີ ຈາກບ້ານບ່າວສົມບູນພີ່ນ້ອງເອີຍ. ຕອນນີ້ກຳລັງເດີນທາງລົງໄປພີ່ນ້ອງ. ມື້ນີ້ກໍຊິໂລ່ງໆໜ້ອຍໜຶ່ງພີ່ນ້ອງ ແຕ່ກໍຄຶ້ມຟ້າຄຶ້ມຝົນຢູ່ພີ່ນ້ອງ ຝົນກໍຍິບຍັບຍິບຍັບຢູ່ເດ້ພີ່ນ້ອງເອີຍ. ອັນນີ້ທາງໜ້ານີ້ກໍຈະເປັນຫຼັກ 12 ຫຼັກ 42 ພີ່ນ້ອງ ຫຼັກ 42 ນະພີ່ນ້ອງເນາະ. ອັນນີ້ບ່າວສົມບູນກໍຢູ່ບ້ານໄຊສະອາດນະພີ່ນ້ອງ ກຳລັງຊິເດີນທາງລົງໄປທາງສະຫວັນນະພີ່ນ້ອງເນາະ.